ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າເລື່ອນນຸດໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ນຳສະເໜີຂ່າວເຊົ້າໃນມື້ນີ້ ສຸລິວັນ ພົມຢ້ຽມ ເຈົ້າ ພ້ອມດ້ວຍຂ້າພະເຈົ້າ ດວງວິເສດ ມິດທິຍາພອນ ນຳສະເໜີຂ່າວເຊົ້າໃນມື້ນີ້. ເຊິ່ງວ່າຂ່າວເຊົ້າຂອງພວກເຮົາກໍມີຫຼາກຫຼາຍຂ່າວມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມໃນມື້ນີ້, ໂດຍສະເພາະກໍແມ່ນວາລະຂອງການປິດກອງປະຊຸມສະພາ. ເຊິ່ງທຳອິດພວກເຮົາຈະໄປຕິດຕາມທີ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ແມ່ນໄດ້ອັດລົງດ້ວຍຜົນສຳເລັດ ພາຍຫຼັງດຳເນີນມາເປັນເວລາ 14 ວັນ ແຕ່ວັນທີ 9 ຫາ 26 ມິຖຸນາ, ໂດຍກອງປະຊຸມແມ່ນໄດ້ຄົ້ນຄວ້າ ແລະ ຮັບຮອງເອົາຫຼາຍບັນຫາສຳຄັນຂອງຊາດ. ເຂົ້າຮ່ວມໃນພິທີອັດກອງປະຊຸມ ມີທ່ານ ທອງລຸນ ສີສຸລິດ ຄະນະບໍລິຫານງານສູນກາງພັກ, ປະທານປະເທດ, ຜູ້ນຳພັກລັດ, ອະດີດການນຳພັກລັດ, ສະມາຊິກລັດຖະບານ ແລະ ສະມາຊິກສະພາແຫ່ງຊາດ. ກ່ອນພິທີອັດກອງປະຊຸມ, ສະມາຊິກສະພາແຫ່ງຊາດໄດ້ລົງຄະແນນສຽງຮັບຮອງເອົາມະຕິສະພາແຫ່ງຊາດ ວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ທິດທາງແຜນການ 6 ເດືອນທ້າຍປີ 2025. ໃນບົດປາໄສອັດກອງປະຊຸມ, ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ປະທານກອງປະຊຸມ ໄດ້ສັງລວມຜົນສຳເລັດໃນການດຳເນີນກອງປະຊຸມ ເປັນຕົ້ນ ພິຈາລະນາ ແລະ ຮັບຮອງເອົາບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ແຜນການ 6 ເດືອນທ້າຍປີ 2025 ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ, ການປະກອບຄຳເຫັນຢ່າງກົງໄປກົງມາຕໍ່ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ພິຈາລະນາ ແລະ ຮັບຮອງເອົານະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໄລຍະໃໝ່, ຄົ້ນຄວ້າ ແລະ ຮັບຮອງເອົາການຈັດຕັ້ງປະຕິບັດນະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້າ, ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດປີທ່ອງທ່ຽວລາວ ແລະ ທິດທາງແຜນການໃນຕໍ່ໜ້າ, ພິຈາລະນາ ແລະ ຮັບຮອງເອົາການສະຫຼຸບຕີລາຄາການໂຄສະນາເຜີຍແຜ່ກົດໝາຍທົ່ວປະເທດ, ພິຈາລະນາ ແລະ ຮັບຮອງເອົາບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານຂອງສະພາແຫ່ງຊາດ ແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ຮັບຟັງການລາຍງານກ່ຽວກັບການທາບທາມຮ່າງແຜນການສ້າງ ແລະ ປັບປຸງກົດໝາຍ 5 ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10. ກອງປະຊຸມໄດ້ສະແດງຄວາມຊົມເຊີຍຕໍ່ລັດຖະບານ, ຄະນະປະຈຳສະພາແຫ່ງຊາດ ທີ່ໄດ້ເຮັດວຽກຮ່ວມກັນຢ່າງໃກ້ຊິດ ເພື່ອກະກຽມບັນດາກົດໝາຍທີ່ຈະສ້າງໃໝ່ ແລະ ຈະປັບປຸງໃນ 5 ປີຕໍ່ໜ້າ ເພື່ອໃຫ້ມີຄວາມພ້ອມເປັນເອກະພາບແຕ່ຫົວທີຕາມຂັ້ນຕອນຂອງກົດໝາຍ ວ່າດ້ວຍການສ້າງນິຕິກຳ ແລະ ໃຫ້ສອດຄ່ອງກັບແນວທາງຂອງພັກ, ລັດຖະທຳມະນູນສະບັບປີ 2025. ພ້ອມທັງສະເໜີໃຫ້ລັດຖະບານເອົາໃຈໃສ່ຊີ້ນຳກະຊວງ, ອົງການທີ່ກ່ຽວຂ້ອງ ມີຄວາມຮັບຜິດຊອບ ແລະ ເປັນເຈົ້າການແຕ່ຫົວທີໃນການສ້າງ ແລະ ປັບປຸງກົດໝາຍໃນຄວາມຮັບຜິດຊອບຂອງຕົນ, ເພີ່ມທະວີການປະສານສົມທົບກັບກຳມາທິການທີ່ກ່ຽວຂ້ອງຂອງສະພາແຫ່ງຊາດ ເພື່ອກວດກາຄວາມພ້ອມສຸດທ້າຍຂອງກົດໝາຍ ກ່ອນຈະດຳເນີນການສະເໜີຕາມຂັ້ນຕອນ ແລະ ສາມາດນຳເຂົ້າພິຈາລະນາ ແລະ ຮັບຮອງໃນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໃນປີ 2026. ກອງປະຊຸມໄດ້ພິຈາລະນາຮັບຮອງເອົາການສ້າງ ແລະ ປັບປຸງກົດໝາຍຈຳນວນ 10 ສະບັບ. ໃນນີ້ມີກົດໝາຍສ້າງໃໝ່ຫ້າສະບັບ. ກອງປະຊຸມໄດ້ຮັບຟັງການຊີ້ແຈງຕໍ່ຄຳຊັກຖາມຂອງທ່ານນາຍົກລັດຖະມົນຕີ ແລະ ຄະນະລັດຖະບານທັງໝົດຫົກທ່ານ, ເຊິ່ງເປັນບັນຫາເຄັ່ງຮ້ອນຂອງສັງຄົມ ແລະ ຮັບຟັງການລາຍງານຂອງທ່ານເລຂາທິການສະພາແຫ່ງຊາດ ກ່ຽວກັບຜົນການຕົກລົງຂອງກອງປະຊຸມຂອງຄະນະປະຈຳສະພາແຫ່ງຊາດສະໄໝວິສາມັນ ໃນການຍົກຍ້າຍ, ແຕ່ງຕັ້ງຄືນໃໝ່ ແລະ ພັກການຮັບອຸດໜູນບຳນານຂອງສະມາຊິກລັດຖະບານ ຈຳນວນ 13 ທ່ານ ຕາມການສະເໜີຂອງນາຍົກລັດຖະມົນຕີ. ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໄດ້ມີຮັບຜົນສຳເລັດຢ່າງຈົບງາມ, ກໍຍ້ອນມີການຊີ້ນຳຢ່າງໃກ້ຊິດຈາກກົມການເມືອງ ແລະ ຄະນະເລຂາທິການສູນກາງພັກ, ຍ້ອນຄວາມຮັບຜິດຊອບສູງຂອງລັດຖະບານ, ບັນດາກະຊວງອົງການ, ຂະແໜງການກ່ຽວຂ້ອງ ໃຫ້ການຮ່ວມມື ແລະ ສະໜັບສະໜູນຢ່າງກວ້າງຂວາງ. ຕາງໜ້າຄະນະປະຈຳສະພາແຫ່ງຊາດ, ສະມາຊິກສະພາແຫ່ງຊາດ ຂໍສະແດງຄວາມຂອບໃຈເປັນຢ່າງ ດ້ວຍຄວາມຈິງໃຈມາຍັງກົມການເມືອງ ແລະ ຄະນະເລຂາທິການສູນກາງພັກ ທີ່ຍາມໃດກໍໃຫ້ການສະໜັບສະໜູນໃກ້ຊິດ ຕໍ່ສະພາແຫ່ງຊາດໂດຍຕະຫຼອດມາ. ສະແດງຄວາມຂອບໃຈເປັນຢ່າງຍິ່ງຕໍ່ບັນດາການນຳພັກລັດ, ສູນກາງແນວລາວສ້າງຊາດ, ສະພາເກົ່າແຫ່ງຊາດລາວ ແລະ ອົງການຈັດຕັ້ງມະຫາຊົນຂັ້ນສູນກາງ ທີ່ໃຫ້ກຽດເຂົ້າຮ່ວມກອງປະຊຸມ ແລະ ຂອບໃຈມາຍັງປະຊາຊົນລາວບັນດາເຜົ່າຢູ່ພາຍໃນປະເທດ ແລະ ຊາວລາວທີ່ຢູ່ຕ່າງປະເທດ ໄດ້ຕິດຕາມກອງປະຊຸມຂອງພວກເຮົາໃນຄັ້ງນີ້ຢ່າງຈົດຈ່ອ ແລະ ສົ່ງຄຳຄິດຄຳເຫັນຜ່ານໂທລະສັບສາຍດ່ວນມາຍັງກອງປະຊຸມ. ໃນໂອກາດອັນສະຫງ່າລາສີນີ້, ໃນນາມປະທານກອງປະຊຸມ, ຂ້າພະເຈົ້າຂໍກ່າວປິດກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ນັບແຕ່ນີ້ເປັນຕົ້ນໄປ. ຂໍຂອບໃຈ. ໃນວາລະທຳອິດຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ໃນພາກເຊົ້າ ເປັນວາລະພິຈາລະນາປະກອບຄຳເຫັນຕໍ່ຮ່າງມະຕິສະພາແຫ່ງຊາດກ່ຽວກັບການຮັບຮອງເອົາບົດລາຍງານຂອງລັດຖະບານ ກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນທ້າຍປີ 2025. ໃນພາກເຊົ້າການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ໂດຍການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ວາລະທຳອິດ ສະມາຊິກສະພາແຫ່ງຊາດໄດ້ຮັບຟັງການຜ່ານຮ່າງມະຕິແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນທ້າຍປີ 2025 ເຊິ່ງການຈັດຕັ້ງປະຕິບັດແຜນ 6 ເດືອນຕົ້ນປີ 2025 ມີຄວາມຄືບໜ້າຫຼາຍຄາດໝາຍຕາມມະຕິສະພາແຫ່ງຊາດ ສະແດງອອກລວມຍອດຜະລິດຕະພັນພາຍໃນ GDP ຄາດຄະເນປະຕິບັດໄດ້ 4.5%, ມະຕິສະພາແຫ່ງຊາດ 4.8% ຂຶ້ນໄປ. ໃນນັ້ນ, ກະສິກຳເຕີບໂຕ 3.3%, ມະຕິສະພາ 4.3%, ອຸດສາຫະກຳເຕີບໂຕ 4.6%, ມະຕິສະພາ 4.3%, ບໍລິການເຕີບໂຕ 4.7%, ມະຕິສະພາ 5.5%, ພາສີອາກອນເຕີບໂຕ 4.4%, ມະຕິສະພາ 4.5%. ການປະຕິບັດແຜນລາຍຮັບງົບປະມານຄາດຄະເນຈະປະຕິບັດໄດ້ 37,100 ຕື້ກີບ, ເທົ່າກັບ 54.42% ຂອງແຜນການປີ, ມະຕິສະພາ 68,100 ຕື້ກີບ. ສຳລັບທິດທາງວຽກງານຈຸດສຸມ ແລະ ມາດຕະການການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນທ້າຍປີ 2025 ກອງປະຊຸມເຫັນດີເປັນເອກະພາບຕາມການສະເໜີຂອງລັດຖະບານ ເປັນຕົ້ນ ສືບຕໍ່ຮັບປະກັນສະຖຽນລະພາບທາງດ້ານການເມືອງໃຫ້ໜັກແໜ້ນ, ເຮັດໃຫ້ສັງຄົມມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍ, ເພີ່ມທະວີຄວາມເອົາໃຈໃສ່ຈັດຕັ້ງຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ ກ່ຽວກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 9 ສະໄໝທີ 9 ສະຫຼຸບຕີລາຄາມະຕິຂອງສະພາແຫ່ງຊາດຕິດພັນກັບສອງວາລະແຫ່ງຊາດ ໃນປີມ້ວນທ້າຍຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ເຖິງ 2025 ໃຫ້ມີຜົນສຳເລັດຕາມແຜນການ. ສືບຕໍ່ຈັດຕັ້ງປະຕິບັດຄາດໝາຍແຜນວຽກຈຸດສຸມ, ຄາດໝາຍການພັດທະນາ ແລະ ມາດຕະການຈັດຕັ້ງປະຕິບັດຕາມມະຕິຂອງສະພາແຫ່ງຊາດ, ສຸມໃສ່ປະຕິບັດຄາດໝາຍອັດຕາເງິນເຟີ້ຂອງບາງໝວດສິນຄ້າທີ່ຍັງສືບຕໍ່ເພີ່ມຂຶ້ນສູງໃຫ້ຫຼຸດລົງ ແລະ ກັບຄືນສູ່ສະພາບປົກກະຕິ, ເພື່ອແກ້ໄຂຄ່າຄອງຊີບ ສົມທົບກັບການປະຕິບັດນະໂຍບາຍຕ່າງໆ ເປັນຕົ້ນ ໝວດທີ່ພັກພາອາໄສ, ໄຟຟ້າ, ນ້ຳປະປາ, ເຊື້ອເພີງ, ໝວດຮັກສາສຸຂະພາບ ແລະ ອື່ນໆ ໃຫ້ກັບຄືນສູ່ສະພາບປົກກະຕິ, ປະຕິບັດ 11 ຄາດໝາຍໃນຂົງເຂດວັດທະນະທຳສັງຄົມໃຫ້ບັນລຸຕາມແຜນການ, ສືບຕໍ່ແກ້ໄຂບັນຫາເຄັ່ງຮ້ອນຂອງສັງຄົມ, ຂໍ້ຄົງຄ້າງ ແລະ ສິ່ງທ້າທາຍຕໍ່ການພັດທະນາ, ປັບປຸງລະບົບເງິນເດືອນ, ເງິນອຸດໜູນຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ ໃຫ້ເໝາະສົມກັບສະພາບເສດຖະກິດໃນປັດຈຸບັນ, ເພື່ອແກ້ໄຂຄວາມຝືດເຄືອງໃນການດຳລົງຊີວິດ. ພາຍຫຼັງທີ່ກອງເລຂາກອງປະຊຸມໄດ້ນຳເອົາເນື້ອໃນການປະກອບຄຳເຫັນຂອງສະມາຊິກສະພາແຫ່ງຊາດໄປປັບປຸງເນື້ອໃນແລ້ວ, ສະມາຊິກສະພາແຫ່ງຊາດກໍໄດ້ລົງຄະແນນສຽງຮັບຮອງເອົາຮ່າງມະຕິສະບັບດັ່ງກ່າວນີ້ດ້ວຍຄະແນນສຽງສ່ວນຫຼາຍ. ມາເບິ່ງຕໍ່ທີ່ວາລະຂອງການພິຈາລະນາຮ່າງມະຕິວ່າດ້ວຍການຮັບຮອງເອົາບົດລາຍງານກ່ຽວກັບນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່, ເຊິ່ງສະພາແຫ່ງຊາດມອບໃຫ້ລັດຖະບານເອົາໃຈໃສ່ຈັດຕັ້ງປະຕິບັດມາດຕະການໂດຍຮີບຮ້ອນຄົ້ນຄວ້າອອກນິຕິກຳ ກຳນົດຫຼັກການແຕ່ລະໜ້າວຽກໃຫ້ມີຄວາມລະອຽດ, ຈະແຈ້ງ, ຊັດເຈນ ແລະ ຮັດກຸມ. ຕໍ່ກັບຮ່າງມະຕິກ່ຽວກັບນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່ນັ້ນ, ກອງປະຊຸມກໍໄດ້ຕົກລົງຮັບຮອງເອົານະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່ ຕາມການສະເໜີຂອງລັດຖະບານ, ດ້ວຍການຫຼຸດຜ່ອນພາສີອາກອນນຳເຂົ້າວັດສະດຸກໍ່ສ້າງ ແລະ ກົນຈັກ, ຄ່າຊັບພະຍາກອນທຳມະຊາດ ແລະ ອາກອນມູນຄ່າເພີ່ມເປັນ 50% ຂອງອັດຕາການເກັບ ຕາມທີ່ໄດ້ກຳນົດໄວ້ໃນກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງ. ສ່ວນພາສີອາກອນ ແລະ ພັນທະອື່ນໆ, ລວມທັງການນຳເຂົ້ານ້ຳມັນເຊື້ອໄຟ ແມ່ນໃຫ້ປະຕິບັດຕາມກົດໝາຍ, ເຊິ່ງການຈັດຕັ້ງປະຕິບັດນະໂຍບາຍດັ່ງກ່າວນີ້ຈະເຮັດໃຫ້ມູນຄ່າໂຄງການຫຼຸດລົງປະມານ 8.71%, ພ້ອມທັງຈະສ້າງເງື່ອນໄຂ ແລະ ສາມາດດຶງດູດນັກລົງທຶນທັງພາຍໃນ ແລະ ຕ່າງປະເທດ ເຂົ້າມາລົງທຶນໃສ່ການພັດທະນາພື້ນຖານໂຄງລ່າງຫຼາຍຂຶ້ນ, ເພື່ອແບ່ງເບົາການລົງທຶນຂອງພາກລັດ, ມອບໃຫ້ລັດຖະບານຊີ້ນຳກະຊວງໂຍທາທິການ ແລະ ຂົນສົ່ງ ຮັບຮອງເອົາບັນດາໂຄງການຟື້ນຟູ ແລະ ສ້ອມແປງທາງຫຼວງແຫ່ງຊາດສາຍຫຼັກ ໃຫ້ສາມາດຮັບນ້ຳໜັກໄດ້ 11 ໂຕນຕໍ່ເພົາ. ໂດຍສຸມໃສ່ຄັດຈ້ອນທາງຫຼວງແຫ່ງຊາດຊ່ວງຕອນທາງຈຳນວນໜຶ່ງທີ່ເປ່ເພໜັກໜ່ວງ ຢູ່ບັນດາແຂວງ ມີການຂົນສົ່ງຜູ້ໂດຍສານ ແລະ ຂົນສົ່ງສິນຄ້າຫຼາຍ. ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່ໃຫ້ມີປະສິດທິພາບ, ປະສິດທິຜົນ ແລະ ຮັບປະກັນຜົນປະໂຫຍດສູງສຸດໃຫ້ແກ່ປະເທດຊາດ, ກອງປະຊຸມໄດ້ມອບໃຫ້ລັດຖະບານເອົາໃຈໃສ່ຈັດຕັ້ງປະຕິບັດມາດຕະການ ເປັນຕົ້ນ ຜັນຂະຫຍາຍມະຕິສະບັບນີ້ໃຫ້ເປັນອັນລະອຽດ, ໂດຍຮີບຮ້ອນຄົ້ນຄວ້າອອກນິຕິກຳ, ກຳນົດຫຼັກການແຕ່ລະໜ້າວຽກໃຫ້ມີຄວາມລະອຽດ, ຈະແຈ້ງ, ຊັດເຈນ ແລະ ຮັດກຸມ, ເພື່ອເປັນບ່ອນອີງໃນການຄຸ້ມຄອງ ແລະ ຕິດຕາມກວດກາການຈັດຕັ້ງປະຕິບັດແຕ່ລະໂຄງການ. ລັດເປັນເຈົ້າການສຳຫຼວດ, ອອກແບບ ແລະ ກຳນົດບຸລິມະສິດເສັ້ນທາງສາຍຫຼັກທີ່ເປັນເປົ້າໝາຍຂອງໂຄງການທົດລອງ, ແລ້ວດຳເນີນການຈັດຊື້ຈັດຈ້າງຕາມກົດໝາຍ, ປັບປຸງການອອກແບບໂຄງສ້າງທາງໃຫ້ໄດ້ມາດຕະຖານເຕັກນິກ, ແນໃສ່ນຳໃຊ້ວັດສະດຸກໍ່ສ້າງທີ່ສາມາດຜະລິດ ແລະ ສະໜອງໄດ້ຢູ່ພາຍໃນປະເທດໃຫ້ຫຼາຍຂຶ້ນ, ເປັນຕົ້ນ ຊີມັງ, ເຫຼັກເສັ້ນ, ເປັນການສົ່ງເສີມການຜະລິດພາຍໃນ, ທົດແທນການນຳເຂົ້າ, ຫຼຸດຜ່ອນການນຳເຂົ້າຢາງໝາກຕອຍ ແລະ ວັດສະດຸອື່ນຈຳນວນຫຼາຍ, ໃຫ້ຫຼຸດຂັ້ນຕອນຂອງການຈັດຕັ້ງປະຕິບັດໂຄງການບູລະນະສ້ອມແປງທາງຫຼວງເຂົ້າໃນແຜນການລົງທຶນຂອງພາກລັດໃຫ້ກະທັດຮັດ, ໂດຍຕັດຂັ້ນຕອນຂອງການສຶກສາຄວາມເປັນໄປໄດ້ໃນເບື້ອງຕົ້ນ, ໂຄງການກໍ່ສ້າງ ແລະ ການປະເມີນຜົນໂຄງການ ແມ່ນບັນຈຸເຂົ້າແຜນການລົງທຶນ, ເພາະເປັນວຽກຟື້ນຟູ ແລະ ສ້ອມແປງເສັ້ນທາງທີ່ມີຢູ່ແລ້ວ, ບໍ່ແມ່ນວຽກງານທີ່ກໍ່ສ້າງໃໝ່, ໃຫ້ພິຈາລະນາເປັນພິເສດກ່ຽວກັບສົກງົບປະມານທີ່ໄດ້ນຳໃຊ້ເຂົ້າໃນໂຄງການກໍ່ສ້າງ ແລະ ສ້ອມແປງ ໃຫ້ສາມາດລົງມືຈັດຕັ້ງປະຕິບັດໂຄງການໄດ້ທັນຕາມລະດູການ. ຜູ້ຮັບເໝົາໂຄງການທີ່ໄດ້ຮັບນະໂຍບາຍ ຕ້ອງໄດ້ສ້າງຕັ້ງເປັນນິຕິບຸກຄົນໃໝ່, ຂະແໜງການທີ່ກ່ຽວຂ້ອງຕ້ອງໄດ້ມີການກວດກາແຜນການນຳເຂົ້າວັດສະດຸກໍ່ສ້າງຢ່າງເຂັ້ມງວດ ແລະ ສອດຄ່ອງກັບບັນຊີສິນຄ້າ ແລະ ເຂັ້ມງວດໃນການນຳເຂົ້າຕົວຈິງ, ກຳນົດກົນໄກການຄຸ້ມຄອງ, ຕິດຕາມກວດກາ ແລະ ມາດຕະການການນຳເຂົ້າວັດສະດຸກໍ່ສ້າງ ແລະ ກົນຈັກຢ່າງເຄັ່ງຄັດ ເພື່ອບໍ່ໃຫ້ມີການສວຍໃຊ້ໂອກາດ ແລະ ເປັນຊ່ອງວ່າງໃນການນຳເຂົ້າວັດສະດຸ ແລະ ກົນຈັກທີ່ນຳມາໃຊ້ບໍ່ຖືກຕ້ອງຕາມເປົ້າໝາຍ. ພາຍຫຼັງທີ່ໂຄງການກໍ່ສ້າງ ແລະ ສ້ອມແປງເສັ້ນທາງໄດ້ຈັດຕັ້ງປະຕິບັດແລ້ວ, ຕ້ອງມີການສະຫຼຸບກວດກາການນຳເຂົ້າທັງໝົດ ແລະ ປະຕິບັດຕາມຂັ້ນຕອນຂອງກົດໝາຍ ແລະ ດ້ານອື່ນໆອີກ. ຜ່ານການພິຈາລະນາປະກອບຄຳເຫັນ, ສະມາຊິກສະພາແຫ່ງຊາດກໍໄດ້ລົງຄະແນນສຽງຮັບຮອງເອົາມະຕິວ່າດ້ວຍການຮັບຮອງເອົາບົດລາຍງານກ່ຽວກັບນະໂຍບາຍຊຸກຍູ້ສົ່ງເສີມ ແລະ ກໍ່ສ້າງສ້ອມແປງເສັ້ນທາງໃນໄລຍະໃໝ່ດ້ວຍຄະແນນສຽງສ່ວນຫຼາຍ. ພ້ອມດຽວກັນນັ້ນ, ສະພາແຫ່ງຊາດມອບໃຫ້ລັດຖະບານເອົາໃຈໃສ່ຈັດຕັ້ງປະຕິບັດເພີ່ມເຕີມ, ໃຫ້ກວດກາ ແລະ ປະເມີນຄືນບັນດາໂຄງການລົງທຶນດ້ານພະລັງງານໄຟຟ້າ ທີ່ໄດ້ເຊັນສັນຍາສຳປະທານກັບລັດຖະບານ, ໂຄງການທີ່ຢູ່ໃນຂັ້ນຕອນການພັດທະນາ ເພື່ອຂໍອະນຸມັດເຊັນສັນຍາສຳປະທານ ແລະ ເນື້ອໃນສັນຍາສຳປະທານໂຄງການ ຕ້ອງກຳນົດໃຫ້ລະອຽດຈະແຈ້ງ, ພ້ອມທັງປະຕິບັດມາດຕະການຢ່າງເດັດຂາດຕໍ່ກັບໂຄງການລົງທຶນທີ່ໄດ້ຮັບອະນຸຍາດ. ໃນວາລະກອງປະຊຸມ, ຮ່າງມະຕິກ່ຽວກັບບົດລາຍງານການຈັດຕັ້ງປະຕິບັດນະໂຍບາຍ, ນິຕິກຳ, ກົນໄກຕ່າງໆໃນການພັດທະນາພະລັງງານໄຟຟ້າ, ສະມາຊິກສະພາແຫ່ງຊາດສ່ວນໃຫຍ່ເຫັນດີເປັນເອກະພາບຕໍ່ກັບທິດທາງ, ມາດຕະການຈັດຕັ້ງປະຕິບັດບັນດານະໂຍບາຍ, ນິຕິກຳ, ກົນໄກຕ່າງໆໃນການພັດທະນາພະລັງງານໄຟຟ້າຂອງລັດຖະບານ, ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານພະລັງງານໄຟຟ້າໃນປະເທດເຮົາມີຜົນປະໂຫຍດສູງສຸດໃຫ້ແກ່ປະເທດຊາດ. ກອງປະຊຸມມອບໃຫ້ລັດຖະບານເອົາໃຈໃສ່ຈັດຕັ້ງປະຕິບັດເພີ່ມເຕີມ, ໃຫ້ກວດກາ ແລະ ປະເມີນຄືນບັນດາໂຄງການລົງທຶນດ້ານພະລັງງານໄຟຟ້າທີ່ໄດ້ເຊັນສັນຍາສຳປະທານກັບລັດຖະບານ, ໂຄງການທີ່ຢູ່ໃນຂັ້ນຕອນຂອງການພັດທະນາ ເພື່ອຂໍອະນຸມັດເຊັນສັນຍາສຳປະທານ ແລະ ເນື້ອໃນສັນຍາສຳປະທານໂຄງການ ຕ້ອງກຳນົດໃຫ້ລະອຽດຈະແຈ້ງ, ພ້ອມທັງປະຕິບັດມາດຕະການຢ່າງເດັດຂາດຕໍ່ກັບໂຄງການລົງທຶນທີ່ໄດ້ຮັບອະນຸຍາດ, ປະສານສົມທົບກັບອົງການປົກຄອງທ້ອງຖິ່ນ ແລະ ຜູ້ພັດທະນາໂຄງການພະລັງງານໄຟຟ້າ ໃນການຄຸ້ມຄອງ, ຕິດຕາມກວດກາ ແລະ ປະເມີນຜົນການຈັດຕັ້ງປະຕິບັດສັນຍາສຳປະທານ ແລະ ເອກະສານຊ້ອນທ້າຍໂຄງການ ທີ່ພົວພັນກັບການປະຕິບັດພັນທະດ້ານການເງິນ, ການຊົດເຊີຍທົດແທນຄ່າເສຍຫາຍ, ການຟື້ນຟູປ່າ, ການປູກໄມ້ທົດແທນ, ການຟື້ນຟູຊີວິດການເປັນຢູ່ຂອງປະຊາຊົນ, ຮັບປະກັນເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງທີ່ດີຂຶ້ນກວ່າເກົ່າ. ຄົ້ນຄວ້າປັບປຸງ ແລະ ກຳນົດອັດຕາອາກອນກຳໄລ, ຄ່າພາກຫຼວງ ແລະ ພັນທະອື່ນ ຈາກໂຄງການໄຟຟ້າພະລັງງານລົມ, ພະລັງງານແສງຕາເວັນ ແລະ ພະລັງງານໄຟຟ້າອື່ນ ໃຫ້ແທດເໝາະກັບໄລຍະເວລາຂອງການດຳເນີນໂຄງການ. ພັດທະນາພະລັງງານໄຟຟ້າ ຕ້ອງເລັ່ງໃສ່ຮັບປະກັນການສະໜອງໄຟຟ້າໃຫ້ສອດຄ່ອງກັບຄວາມຕ້ອງການໃນການພັດທະນາເສດຖະກິດສັງຄົມ, ກໍຄືຮັບປະກັນການຕອບສະໜອງຄວາມຕ້ອງການພາຍໃນປະເທດເປັນຫຼັກ ແລະ ມີເຫຼືອເພື່ອການສົ່ງອອກ, ຫຼຸດຜ່ອນການເພິ່ງພາໄຟຟ້າຈາກຕ່າງປະເທດ, ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ການວາງແຜນການພັດທະນາພະລັງງານໄຟຟ້າໃຫ້ສົມຄູ່ສອດຄ່ອງ ແລະ ໄປຄຽງຄູ່ກັບການພັດທະນາຂອງຂະແໜງການອື່ນທີ່ກ່ຽວຂ້ອງ, ລົງທຶນ ຫຼື ລະດົມທຶນເຂົ້າໃນການກໍ່ສ້າງສາຍສົ່ງໄຟຟ້າແຮງສູງ ແຕ່ເໜືອຮອດໃຕ້, ປັບປຸງລະບົບພະລັງງານໄຟຟ້າໃຫ້ມີຄວາມໝັ້ນຄົງ, ມີຄວາມພ້ອມໃນການສະໜອງໄຟຟ້າໃຫ້ພຽງພໍຕໍ່ກັບຄວາມຕ້ອງການ. ມອບໃຫ້ລັດຖະບານຊີ້ນຳບັນດາກະຊວງ, ອົງການລັດທຽບເທົ່າ, ກະຊວງ ແລະ ອົງການປົກຄອງທ້ອງຖິ່ນ ຈັດຕັ້ງຜັນຂະຫຍາຍມະຕິສະບັບນີ້ຢ່າງເຂັ້ມງວດ ແລະ ດ້ານອື່ນໆອີກ. ຜ່ານການພິຈາລະນາ, ກອງປະຊຸມໄດ້ລົງຄະແນນສຽງຮັບຮອງເອົາດ້ວຍຄະແນນສຽງສ່ວນຫຼາຍ. ຕໍ່ກັບຮ່າງມະຕິວ່າດ້ວຍການຮັບຮອງເອົາບົດລາຍງານກ່ຽວກັບຜົນການສະຫຼຸບຕີລາຄາການໂຄສະນາເຜີຍແຜ່ກົດໝາຍທົ່ວປະເທດ ແລະ ຮ່າງມະຕິກ່ຽວກັບການເຄື່ອນໄຫວວຽກງານຂອງສະພາແຫ່ງຊາດ, ຜູ້ແທນກອງປະຊຸມແມ່ນໄດ້ພິຈາລະນາປະກອບຄຳຄິດຄຳເຫັນ ແລະ ຮັບຮອງດ້ວຍຄະແນນສຽງສ່ວນຫຼາຍ. ໃນວາລະພິຈາລະນາຮ່າງມະຕິວ່າດ້ວຍການຮັບຮອງເອົາບົດລາຍງານກ່ຽວກັບຜົນຂອງການສະຫຼຸບຕີລາຄາການໂຄສະນາເຜີຍແຜ່ກົດໝາຍທົ່ວປະເທດ, ກອງປະຊຸມໄດ້ຕີລາຄາສູງຕໍ່ລັດຖະບານທີ່ໄດ້ເອົາໃຈໃສ່ໃນການຊີ້ນຳກະຊວງ, ອົງການ ແລະ ອົງການປົກຄອງທ້ອງຖິ່ນ ໃນການຈັດຕັ້ງໂຄສະນາເຜີຍແຜ່ກົດໝາຍທີ່ຢູ່ໃນຄວາມຮັບຜິດຊອບຂອງຕົນ. ແນວໃດກໍຕາມ, ສະພາແຫ່ງຊາດເຫັນວ່າການໂຄສະນາເຜີຍແຜ່ກົດໝາຍຍັງບໍ່ທັນແຂງແຮງ, ເລິກເຊິ່ງ ແລະ ທົ່ວເຖິງ, ຍັງມີກົດໝາຍບາງສະບັບບໍ່ໄດ້ຮັບການເຜີຍແຜ່, ບາງຂະແໜງການ, ອົງການ ແລະ ທ້ອງຖິ່ນຍັງບໍ່ທັນເອົາໃຈໃສ່ສ້າງແຜນການ, ແຜນງານ ແລະ ໂຄງການອັນລະອຽດໃນການໂຄສະນາເຜີຍແຜ່ກົດໝາຍຢູ່ໃນຂອບເຂດຄວາມຮັບຜິດຊອບຂອງຕົນ. ກົນໄກການປະສານງານລະຫວ່າງຂະແໜງການດ້ວຍກັນ ແລະ ຂະແໜງການກັບທ້ອງຖິ່ນໃນວຽກງານດັ່ງກ່າວຍັງບໍ່ທັນແໜ້ນແຟ້ນກົມກຽວກັນ, ເຮັດໃຫ້ວຽກງານໂຄສະນາເຜີຍແຜ່ກົດໝາຍຍັງຂາດລັກສະນະເປັນລະບົບ, ບໍ່ຕໍ່ເນື່ອງ ແລະ ບໍ່ທັນມີປະສິດທິພາບ ແລະ ປະສິດທິຜົນສູງເທົ່າທີ່ຄວນ. ກອງປະຊຸມຍັງໄດ້ເນັ້ນໜັກຕື່ມອີກບາງທິດທາງໃຫ້ກັບທາງລັດຖະບານໃນການເພີ່ມທະວີການຊີ້ນຳກະຊວງ, ອົງການ ແລະ ອົງການປົກຄອງທ້ອງຖິ່ນ ກ່ຽວກັບວຽກງານໂຄສະນາເຜີຍແຜ່ກົດໝາຍ, ຕິດພັນກັບການສ້າງສະຕິເຄົາລົບ ແລະ ປະຕິບັດກົດໝາຍໃຫ້ກວ້າງຂວາງ, ເລິກເຊິ່ງ, ທົ່ວເຖິງ, ເພີ່ມທະວີບົດບາດຄຸ້ມຄອງມະຫາພາກວຽກງານໂຄສະນາເຜີຍແຜ່ຂອງບັນດາກະຊວງ, ອົງການ ແລະ ອົງການປົກຄອງທ້ອງຖິ່ນ, ໂດຍສ້າງເປັນແຜນການພັດທະນາການໂຄສະນາເຜີຍແຜ່ກົດໝາຍແຕ່ລະປີ ແລະ 5 ປີ 2026 ເຖິງ 2030 ເພື່ອຊຸກຍູ້ຕິດຕາມກວດກາການຈັດຕັ້ງປະຕິບັດວຽກງານໂຄສະນາເຜີຍແຜ່ກົດໝາຍຢູ່ໃນຂອບເຂດຄວາມຮັບຜິດຊອບຂອງຕົນ ໃຫ້ເປັນລະບົບຕໍ່ເນື່ອງ ແລະ ມີປະສິດທິຜົນ, ເອົາໃຈໃສ່ພິຈາລະນາແກ້ໄຂງົບປະມານ, ປະກອບພາຫະນະ ແລະ ອຸປະກອນຮັບໃຊ້ທີ່ຈຳເປັນໃຫ້ແກ່ວຽກງານໂຄສະນາເຜີຍແຜ່ກົດໝາຍ. ຜ່ານການປັບປຸງເນື້ອໃນຕາມການປະກອບຄຳເຫັນຂອງສະມາຊິກສະພາແຫ່ງຊາດ, ກອງປະຊຸມໄດ້ລົງຄະແນນສຽງຮັບຮອງເອົາມະຕິດັ່ງກ່າວນີ້ດ້ວຍຄະແນນສຽງສ່ວນຫຼາຍ. ສ່ວນຮ່າງມະຕິກອງປະຊຸມສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ ແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ເຊິ່ງເນື້ອໃນໄດ້ຜ່ານໃນກອງປະຊຸມຕອນເຊົ້າຂອງວັນທີ 25 ມິຖຸນາ 2025 ເຊິ່ງບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ປະກອບຄຳຄິດຄຳເຫັນຕໍ່ກັບຮ່າງມະຕິສະບັບດັ່ງກ່າວນີ້, ໂດຍກອງເລຂາໄດ້ນຳເອົາໄປຄົ້ນຄວ້າ ແລະ ສັງລວມເຂົ້າໃສ່ຮ່າງມະຕິ ພື່ອໃຫ້ມີເນື້ອໃນທີ່ຄົບຖ້ວນສົມບູນ ກ່ອນທີ່ສະມາຊິກສະພາແຫ່ງຊາດຈະຮັບຮອງເອົາດ້ວຍຄະແນນສຽງສ່ວນຫຼາຍ. ທ່ານຜູ້ຊົມທີ່ເຄົາລົບ, ຄົບຮອບ 38 ປີຂອງວັນສາກົນຕ້ານຢາເສບຕິດ, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ສົ່ງສານເຖິງທຸກຊັ້ນຄົນໃນສັງຄົມ ໃຫ້ມີສ່ວນຮ່ວມໃນການຕ້ານ ແລະ ສະກັດກັ້ນໄພອັນຕະລາຍທີ່ຈະເກີດຂຶ້ນຈາກຢາເສບຕິດ. ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ເນື່ອງໃນໂອກາດວັນສາກົນຕ້ານຢາເສບຕິດຄົບຮອບ 38 ປີ 26 ມິຖຸນາ 1987 26 ມິຖຸນາ 2025 ໃນນາມຕາງໜ້າພັກລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນ, ຄວາມສາມັກຄີຮັກແພງອັນສະໜິດສະໜົມ ມາຍັງພໍ່ແມ່ພີ່ນ້ອງ ແລະ ປະຊາຊົນລາວບັນດາເຜົ່າ, ເພື່ອນມິດ, ສະຫາຍນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ ແລະ ພະນັກງານລັດຖະກອນໃນຂອບເຂດທົ່ວປະເທດ. ຖືໂອກາດນີ້ເປັນການຢືນຢັນຄືນເຖິງມານະຈິດທາງການເມືອງ ແລະ ຄວາມໝາຍໝັ້ນອັນແຮງກ້າຂອງໝູ່ຄະນະຍາດສາກົນ ໃນການຮ່ວມມືກັນເຂົ້າຮ່ວມຂະບວນການຕ້ານຢາເສບຕິດແລ້ວ, ຍັງເປັນໂອກາດອັນດີທີ່ພວກເຮົາຈະໄດ້ພ້ອມກັນທົບທວນ ແລະ ສັງເກດຕີລາຄາຄືນກ່ຽວກັບຜົນສຳເລັດ ແລະ ຂໍ້ຄົງຄ້າງໃນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໄລຍະປີ 2021 2025 ເວົ້າລວມ, ເວົ້າສະເພາະໃນໜຶ່ງປີທີ່ຜ່ານມາ. ພີ່ນ້ອງຮ່ວມຊາດທີ່ນັບຖືຮັກແພງ, ເປັນທີ່ຊາບກັນດີແລ້ວວ່າ ຢາເສບຕິດເປັນບັນຫາໃຫຍ່ລະດັບໂລກ ທີ່ບັນດາປະເທດຕ່າງກໍໃຫ້ຄວາມສຳຄັນ ແລະ ເອົາໃຈໃສ່ຮ່ວມມືກັນໃນການຄວບຄຸມ, ສະກັດກັ້ນ, ຕ້ານ ແລະ ແກ້ໄຂບັນຫາດັ່ງກ່າວ. ປັດຈຸບັນຢູ່ປະເທດພວກເຮົາກໍປະເຊີນກັບໄພຂົ່ມຂູ່ຈາກບັນຫາຢາເສບຕິດເຊັ່ນກັນ, ເຊິ່ງໄດ້ແຜ່ລະບາດໄປທົ່ວທຸກບ່ອນ, ນັບທັງຕົວເມືອງ, ຊົນນະບົດ ແລະ ເຂດຫ່າງໄກສອກຫຼີກ ໃນລະດັບທີ່ແຕກຕ່າງກັນ. ບັນຫາຢາເສບຕິດໄດ້ກາຍເປັນໜຶ່ງໃນບັນດາປາກົດການຫຍໍ້ທໍ້ທາງສັງຄົມ. ການລະບາດຂອງຢາເສບຕິດໄດ້ເປັນໜໍ່ແໜງ ແລະ ເປັນສາເຫດຕົ້ນຕໍໃນການເກີດຄວາມຮຸນແຮງ, ກໍ່ອາຊະຍາກຳ ແລະ ສິ່ງຫຍໍ້ທໍ້ຕ່າງໆໃນສັງຄົມ, ເຊິ່ງເປັນອັນຕະລາຍຕໍ່ຄວາມໝັ້ນຄົງຂອງຊາດ ແລະ ໄດ້ສົ່ງຜົນກະທົບໂດຍກົງຕໍ່ການພັດທະນາເສດຖະກິດສັງຄົມ, ຕໍ່ຊີວິດສຸຂະພາບຂອງປະຊາຊົນພົນລະເມືອງລາວເຮົາ, ໂດຍສະເພາະແມ່ນການເບື່ອເມົາຊາວໜຸ່ມເຍົາວະຊົນ ທີ່ເປັນຜູ້ສືບທອດໃນພາລະກິດຂອງຊາດ, ເປັນກຳລັງແຮງໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນອະນາຄົດ. ປັດຈຸບັນ, ການຄ້າຂາຍຢາເສບຕິດໄດ້ກາຍເປັນຂະບວນການຂ້າມຊາດ ທີ່ລັດຖະບານ ແລະ ປະຊາຊົນລາວ ກໍຄືປະຊາຊາດໃນທົ່ວໂລກ ພ້ອມກັນຕໍ່ຕ້ານຢ່າງແຂງແຮງ. ເຖິງແມ່ນວ່າຫຼາຍປະເທດໄດ້ເພີ່ມທະວີມາດຕະການ ຄວາມພະຍາຍາມຮ່ວມກັນໃນການຄວບຄຸມ, ສະກັດກັ້ນ, ປາບປາມ ແລະ ແກ້ໄຂບັນຫາດັ່ງກ່າວຢ່າງຕໍ່ເນື່ອງປານໃດກໍຕາມ, ແຕ່ການຜະລິດ, ການຄ້າຂາຍ, ຈຳໜ່າຍ, ການນຳໃຊ້, ການລຳລຽງຂົນສົ່ງຢາເສບຕິດໃນທົ່ວໂລກກໍຍັງບໍ່ຫຼຸດລົງ ແລະ ມີທ່າອ່ຽງເພີ່ມຂຶ້ນຢ່າງໜ້າເປັນຫ່ວງ. ຍ້ອນເຫັນໄດ້ເຖິງໄພອັນຕະລາຍ ແລະ ຄວາມຈຳເປັນພາວະວິໄສໃນການແກ້ໄຂບັນຫາຢາເສບຕິດໃຫ້ມີຄວາມເດັດຂາດ, ໃນຊຸມປີຜ່ານມາ, ພັກລັດຖະບານພວກເຮົາໄດ້ນຳພາຊີ້ນຳການຈັດຕັ້ງປະຕິບັດວຽກງານວິຊາສະເພາະດັ່ງກ່າວຢ່າງຈົດຈ່ອຕະຫຼອດມາ, ໂດຍສະເພາະການສືບຕໍ່ຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໄລຍະ 2021 2025. ມາຮອດເວລານີ້, ພັກລັດຖະບານໄດ້ສືບຕໍ່ຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ 2024 2025 ຢ່າງເຕັມຮູບແບບ, ເຊິ່ງໄດ້ສຸມໃສ່ຫົກເນື້ອໃນວຽກງານຈຸດສຸມໃນວາລະແຫ່ງຊາດ, ເປັນຕົ້ນແມ່ນວຽກງານສ້າງຄວາມຮັບຮູ້ໃນທົ່ວສັງຄົມ ດ້ວຍການໂຄສະນາເຜີຍແຜ່ລະບຽບກົດໝາຍ, ຜົນຮ້າຍຂອງຢາເສບຕິດ. ເນື້ອໃນວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ໂດຍຜ່ານພາຫະນະສື່ມວນຊົນ ຄື ລະຄອນສັ້ນ, ສະປອດໂຄສະນາ, ບົດເພງ, ຕິດປ້າຍຄຳຂວັນ, ປ້າຍຮູບຈິນຕະນາການ, ແຈກຈ່າຍແຜ່ນພັບ, ໂປສເຕີ, ປຶ້ມຄູ່ມືໂຄສະນາ, ປຶ້ມວິທີການ, ເຕັກນິກ ແລະ ຂັ້ນຕອນໂຄສະນາ. ພ້ອມນັ້ນ, ຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດ ໄດ້ຈັດຕັ້ງຂະບວນການແຂ່ງຂັນຮ້ອງເພງ ຫຼື ແຂ່ງຂັນປະກວດບົດເພງ, ກອນຂັບລຳ ແລະ ລະຄອນສັ້ນໃນທົ່ວປະເທດ. ເຊິ່ງເນື້ອໃນສະແດງໃຫ້ເຫັນເຖິງພິດໄພຜົນຮ້າຍຂອງຢາເສບຕິດຢ່າງກວ້າງຂວາງ, ຕໍ່ເນື່ອງໃຫ້ພະນັກງານລັດຖະກອນ, ນັກຮຽນ, ນັກສຶກສາ, ຊາວໜຸ່ມ, ໄວໜຸ່ມ ແລະ ປະຊາຊົນບັນດາເຜົ່າ. ຜ່ານການຈັດຕັ້ງປະຕິບັດ, ເຫັນໄດ້ວ່າພົນລະເມືອງລາວສ່ວນຫຼາຍແມ່ນມີຄວາມຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ກັບພິດໄພ ແລະ ຜົນຮ້າຍ ແລະ ຄວາມເປັນອັນຕະລາຍຂອງຢາເສບຕິດ. ພ້ອມກັນນີ້, ການສ້າງຄວາມເຂັ້ມແຂງທົ່ວສັງຄົມ ດ້ວຍການເຮັດໃຫ້ຄອບຄົວ, ຊຸມຊົນ ຕື່ນຕົວເຂົ້າຮ່ວມສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດ ເປັນຕົ້ນ ສະຖາບັນຄອບຄົວ, ບ້ານ, ຊຸມຊົນ, ພາກລັດ, ພາກເອກະຊົນ ໄດ້ມີສ່ວນຮ່ວມຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ໂດຍທຸກພາກສ່ວນ, ທຸກໜ່ວຍງານທີ່ກ່ຽວຂ້ອງ ແມ່ນໄດ້ເອົາໃຈໃສ່ຢ່າງໃກ້ຊິດ ແທດເຖິງຮາກຖານປະຊາຊົນ ດ້ວຍການນຳພາຊີ້ນຳເຮັດຕົວຈິງ ດ້ວຍຫຼາຍວິທີທີ່ເປັນລະບົບ, ຮັບປະກັນດ້ານການເມືອງ, ກົດໝາຍ, ວິຊາສະເພາະທີ່ກ່ຽວຂ້ອງ. ນອກນັ້ນ, ພວກເຮົາຍັງເອົາໃຈໃສ່ສ້າງເງື່ອນໄຂອຳນວຍຄວາມສະດວກໃຫ້ບັນດາຄອບຄົວຂອງປະຊາຊົນບັນດາເຜົ່າຢູ່ເຂດພູດອຍ ຫັນໄປປະກອບອາຊີບທີ່ໝັ້ນຄົງ, ຖືກກົດໝາຍ ໂດຍການປູກພືດທົດແທນພືດທີ່ມີສານເສບຕິດ, ສົ່ງເສີມການລ້ຽງສັດ, ປູກພືດຜັກທີ່ເປັນສິນຄ້າສຳລັບຜູ້ຖືກເຄາະຮ້າຍຈາກຢາເສບຕິດ ແມ່ນໄດ້ຮັບການບຳບັດປິ່ນປົວ, ຟື້ນຟູ ແລະ ອົບຮົມວິຊາຊີບຢູ່ສູນປິ່ນປົວ ແລະ ໂຮງໝໍຊຸມຊົນຂອງລັດຢ່າງມີປະສິດທິພາບດີສົມຄວນ, ເຮັດໃຫ້ຜູ້ຖືກເຄາະຮ້າຍຈາກຢາເສບຕິດເຫຼົ່ານັ້ນ ໄດ້ກັບຄືນເປັນຄົນທີ່ມີຄຸນຄ່າ ແລະ ເປັນພົນລະເມືອງທີ່ດີໃນສັງຄົມ. ພ້ອມກັນນັ້ນ, ລັດຖະບານຍັງໄດ້ສຸມໃສ່ໃຫ້ທຸກພາກສ່ວນຮ່ວມກັນປະຕິບັດວຽກງານສາມສ້າງ ຕິດພັນກັບການສ້າງບ້ານໃຫ້ເປັນຫົວໜ່ວຍພັດທະນາ, ໂດຍໄດ້ສ້າງສຳນັກງານ, ອົງການ, ກົມກອງກຳລັງປະກອບອາວຸດ, ບ້ານ, ສະຖາບັນການສຶກສາ, ຫົວໜ່ວຍການຜະລິດ, ບໍລິການທັງພາກລັດ ແລະ ເອກະຊົນ ຢູ່ບັນດາທ້ອງຖິ່ນໃນທົ່ວປະເທດ ປອດຈາກຢາເສບຕິດເພີ່ມຂຶ້ນ. ຄຽງຄູ່ກັນນັ້ນ, ລັດຖະບານຍັງໄດ້ເອົາໃຈໃສ່ ແລະ ໃຫ້ຄວາມສຳຄັນຕໍ່ການປະຕິບັດມາດຕະການດ້ານກົດໝາຍຕໍ່ຜູ້ກະທຳຜິດ. ສະເພາະປີນີ້, ເຈົ້າໜ້າທີ່ປ້ອງກັນຄວາມສະຫງົບແມ່ນສາມາດສະກັດກັ້ນ ແລະ ຕ້ານຢາເສບຕິດໄດ້ຫຼາຍກໍລະນີ, ພ້ອມທັງໄດ້ເພີ່ມທະວີຄວາມເປັນເຈົ້າການໃນການຕິດຕາມ, ກວດກາ ແລະ ແກ້ໄຂບັນຫາດັ່ງກ່າວຢ່າງຕັ້ງໜ້າ, ໂດຍໄດ້ມ້າງຄະດີ, ຍຶດຢາເສບຕິດ, ຍຶດອາວຸດເສິກ, ຍຶດຊັບສິນ, ວັດຖຸມີຄ່າ, ສານເຄມີຕ່າງໆ ທີ່ພວກກຸ່ມຄົນບໍ່ດີນຳໄປຜະລິດເປັນຢາເສບຕິດ ແລະ ທີ່ສຳຄັນແມ່ນສາມາດຈັບກຸມຜູ້ກະທຳຜິດມາດຳເນີນຄະດີຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ. ພີ່ນ້ອງຮ່ວມຊາດທີ່ນັບຖືຮັກແພງທັງຫຼາຍ, ເນື່ອງໃນໂອກາດວັນສາກົນຕ້ານຢາເສບຕິດ ວັນທີ 26 ມິຖຸນາ 2025 ຄົບຮອບ 38 ປີໃນປີນີ້, ຕາງໜ້າພັກລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍຢ່າງສຸດໃຈຕໍ່ເຈົ້າໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ທຸກພາກສ່ວນທີ່ກ່ຽວຂ້ອງ ທັງຢູ່ສູນກາງ ແລະ ທ້ອງຖິ່ນ, ຕະຫຼອດຮອດພໍ່ແມ່ພີ່ນ້ອງ ແລະ ປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ ທີ່ໄດ້ໃຫ້ການຮ່ວມມືປະກອບສ່ວນເຂົ້າໃນການສືບຕໍ່ຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ 2024-2025 ໃນໄລຍະ 1 ປີຜ່ານມາ. ໃນໂອກາດນີ້, ຕາງໜ້າພັກລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຂ້າພະເຈົ້າຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງປະເທດເພື່ອນມິດ, ຄູ່ຮ່ວມພັດທະນາ, ອົງການຈັດຕັ້ງສາກົນ, ອົງການບໍ່ສັງກັດລັດຖະບານ ແລະ ພາກທຸລະກິດທັງພາຍໃນ ແລະ ຕ່າງປະເທດ ທີ່ໄດ້ໃຫ້ການຮ່ວມມືສະໜັບສະໜູນຊ່ວຍເຫຼືອແກ່ລັດຖະບານ ແລະ ປະຊາຊົນລາວ ໃນການຄວບຄຸມ, ສະກັດກັ້ນ, ຕ້ານ ແລະ ແກ້ໄຂບັນຫາຢາເສບຕິດໃຫ້ໄດ້ຮັບຜົນດີຕະຫຼອດມາ ແລະ ຫວັງວ່າສາທາລະນະລັດປະຊາທິປະໄຕປະຊາຊົນລາວຈະສືບຕໍ່ໄດ້ຮັບການສະໜັບສະໜູນຊ່ວຍເຫຼືອໃນອະນາຄົດ. ພີ່ນ້ອງຮ່ວມຊາດທີ່ນັບຖື ແລະ ຮັກແພງທັງຫຼາຍ, ຢາເສບຕິດເປັນບັນຫາທີ່ອັນຕະລາຍຮ້າຍແຮງ, ທ້າທາຍຂອງທຸກຊາດ ແລະ ເປັນໄພຂົ່ມຂູ່ຕໍ່ຄວາມສະຫງົບສຸກ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມ ແລະ ຄວາມໝັ້ນຄົງຂອງບັນດາປະຊາຊາດໃນໂລກ. ດັ່ງນັ້ນ, ຂ້າພະເຈົ້າຂໍຮຽກຮ້ອງມາຍັງພະນັກງານ, ທະຫານ, ຕຳຫຼວດ, ປະຊາຊົນລາວບັນດາເຜົ່າທຸກເພດໄວໃນທົ່ວສັງຄົມ, ຕະຫຼອດຮອດບັນດາອົງການຈັດຕັ້ງພັກ, ລັດ, ອົງການປົກຄອງທ້ອງຖິ່ນ, ສະຖາບັນການສຶກສາ, ອົງການພຸດທະສາສະໜາ ແລະ ສະຖາບັນຄອບຄົວ, ຕະຫຼອດເຖິງຊາວຕ່າງດ້າວ, ຊາວຕ່າງປະເທດທີ່ດຳລົງຊີວິດ, ທຳມາຫາກິນ ແລະ ດຳເນີນທຸລະກິດຢູ່ ສປປ ລາວ, ຈົ່ງພ້ອມກັນເປັນເຈົ້າການເຂົ້າຮ່ວມຄວບຄຸມ, ສະກັດກັ້ນ, ຕ້ານ ແລະ ແກ້ໄຂບັນຫາຢາເສບຕິດ, ສືບຕໍ່ຮ່ວມກັນປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ 2024-2025 ເຮັດໃຫ້ບັນຫາຢາເສບຕິດຫຼຸດລົງຢ່າງຊັດເຈນ ແລະ ໝົດໄປຈາກສັງຄົມລາວຂອງພວກເຮົາ. ຂໍຂອບໃຈ. ໄປຕິດຕາມຕໍ່ທີ່ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ໃຫ້ກຽດເຂົ້າຮ່ວມພິທີຈູດທຳລາຍຢາເສບຕິດ ເນື່ອງໃນໂອກາດວັນສາກົນຕ້ານຢາເສບຕິດຄົບຮອບ 38 ປີ. ພິທີດັ່ງກ່າວຈັດຂຶ້ນໃນຕອນເຊົ້າວັນທີ 26 ມິຖຸນາ 2025 ນີ້ ຢູ່ທີ່ບ້ານໂນນສະອາດ ເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ແລະ ພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ປະທານຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດ, ພ້ອມດ້ວຍຕາງໜ້າອົງການພຸດທະສາສະໜາສຳພັນລາວ, ການນຳພັກ, ລັດ, ທູຕານຸທູດ, ຊາວໜຸ່ມ, ເຍົາວະຊົນ ແລະ ພາກສ່ວນທີ່ກ່ຽວຂ້ອງ. ໃນພິທີ, ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຮອງປະທານຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດ ໄດ້ລາຍງານສະພາບການແກ້ໄຂບັນຫາຢາເສບຕິດຢູ່ ສປປ ລາວ ໃນ 1 ປີຜ່ານມາ ໃຫ້ຮູ້ວ່າ ສະພາບການແຜ່ລະບາດຂອງຢາເສບຕິດຢູ່ໃນໂລກ ແລະ ພາກພື້ນໄດ້ຂະຫຍາຍເປັນວົງກວ້າງ ແລະ ໄດ້ເພີ່ມທະວີຄວາມຮຸນແຮງເປັນອັນຕະລາຍ, ກາຍເປັນໄພຂົ່ມຂູ່ຕໍ່ສະພາບການພັດທະນາເສດຖະກິດ, ວັດທະນະທຳ, ສັງຄົມ, ກໍຄືສະຖຽນລະພາບທາງດ້ານການເມືອງ ແລະ ຄວາມໝັ້ນຄົງຂອງບັນດາປະເທດຊາດຢູ່ໃນໂລກ. ສຳລັບປະເທດລາວເຮົາກໍແມ່ນປະເທດໜຶ່ງທີ່ພວມປະເຊີນໜ້າຕໍ່ກັບໄພຂົ່ມຂູ່ຈາກບັນຫາຢາເສບຕິດ. ດ້ວຍເຫດນັ້ນ, ພັກ, ລັດຖະບານ, ກະຊວງປ້ອງກັນຄວາມສະຫງົບ, ບັນດາກະຊວງ, ອົງການ, ອຳນາດການປົກຄອງທ້ອງຖິ່ນ ໄດ້ຖືເອົາການແກ້ໄຂບັນຫາຢາເສບຕິດເປັນວຽກງານບຸລິມະສິດທີ່ສຳຄັນ, ໂດຍໄດ້ສົມທົບກັບຫຼາຍພາກສ່ວນ, ພ້ອມທັງກຳນົດຫຼາຍມາດຕະການເພື່ອແກ້ໄຂບັນຫາດັ່ງກ່າວ ເຊັ່ນ ໄດ້ເອົາໃຈໃສ່ເຮັດວຽກງານສ້າງຄວາມຮັບຮູ້ທົ່ວສັງຄົມ, ເປັນຕົ້ນແມ່ນໄດ້ເອົາໃຈໃສ່ໂຄສະນາສຶກສາອົບຮົມ, ເຜີຍແຜ່ກົດໝາຍ, ຜົນຮ້າຍ, ໄພອັນຕະລາຍຂອງຢາເສບຕິດ, ໄດ້ອອກໃບຢັ້ງຢືນຮັບຮອງບໍລິສັດເຂົ້າຮ່ວມໂຄງການປູກພືດທົດແທນການປູກຝິ່ນຢູ່ແຂວງພາກເໜືອ, ມີປະຊາຊົນໄດ້ຮັບຜົນປະໂຫຍດ 58,000 ກວ່າຄອບຄົວ. ຕໍ່ກັບເປົ້າໝາຍຜູ້ເສບຢາເສບຕິດ ຫຼື ຜູ້ຖືກເຄາະຮ້າຍ ໄດ້ນຳເຂົ້າສູນບຳບັດ, ປິ່ນປົວ, ຟື້ນຟູສຸຂະພາບທີ່ມີໃນທົ່ວປະເທດ 14 ສູນ. ໃນປີ 2024 ມີທັງໝົດ 8,476 ຄົນ, ຍິງ 392 ຄົນ. ໃນນັ້ນປິ່ນປົວດີແລ້ວກັບຄືນສູ່ຄອບຄົວ 5,427 ຄົນ, ຍິງ 276 ຄົນ, ສືບຕໍ່ປິ່ນປົວ 3,049 ຄົນ, ຍິງ 96 ຄົນ, ສາມາດສ້າງບ້ານປອດຢາເສບຕິດໄດ້ 3,222 ບ້ານ, ສ້າງບ້ານປອດຄະດີໄດ້ 2,899 ບ້ານ, ສ້າງໂຮງຮຽນ, ສະຖາບັນການສຶກສາປອດຢາເສບຕິດໄດ້ 5,917 ແຫ່ງ, ສ້າງສຳນັກງານ, ອົງການກຳລັງປະກອບອາວຸດປອດຢາເສບຕິດມີຈຳນວນເພີ່ມຂຶ້ນໃນແຕ່ລະໄລຍະ. ພ້ອມດຽວກັນນີ້ກໍໄດ້ມີການພົວພັນຮ່ວມມືກັບບັນດາປະເທດເພື່ອນມິດ, ອົງການຈັດຕັ້ງສາກົນ, ບັນດາປະເທດທີ່ມີຊາຍແດນຕິດຈອດ ເພື່ອຮ່ວມກັນຄົ້ນຄວ້າ, ປຶກສາຫາລື, ປ້ອງກັນ, ເຮັດວຽກຄວບຄຸມສະກັດກັ້ນ ແລະ ຕ້ານຢາເສບຕິດ. ຄຽງຄູ່ກັນນັ້ນກໍໄດ້ປະຕິບັດມາດຕະການທາງດ້ານກົດໝາຍ, ສາມາດແກ້ໄຂມ້າງທຳລາຍຄະດີຢາເສບຕິດໄດ້ທັງໝົດ 4,158 ເລື່ອງ, ຈັບຜູ້ຖືກຫາໄດ້ 6,297 ຄົນ, ຍິງ 608 ຄົນ, ສາມາດຍຶດຢາເສບຕິດ, ພາຫະນະ ແລະ ຊັບສິນອື່ນໆເປັນຈຳນວນຫຼວງຫຼາຍ. ສ່ວນຢາເສບຕິດທີ່ນຳມາຈູດທຳລາຍໃນຄັ້ງນີ້ແມ່ນຢາເສບຕິດຈາກຄະດີທີ່ສານໄດ້ຕັດສິນເດັດຂາດແລ້ວ, ເຊິ່ງປະກອບມີເຮໂຣອິນ, ຢາໄອສ໌, ຢາບ້າ ແລະ ຢາເສບຕິດອື່ນໆ. ທ່ານ ສອນໄຊ ສິດພະໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ໂຄສົກລັດຖະບານ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບຜົນກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນມິຖຸນາ 2025 ເຊິ່ງກອງປະຊຸມໄດ້ໄຂຂຶ້ນໃນຕອນບ່າຍວັນທີ 24 ແລະ ອັດລົງໃນຕອນບ່າຍຂອງວັນທີ 25 ມິຖຸນາ 2025. ກອງປະຊຸມໂດຍພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ ແລະ ຜູ້ຕາງໜ້າກະຊວງ, ອົງການເຂົ້າຮ່ວມ, ເຊິ່ງກອງປະຊຸມໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳຄິດຄຳເຫັນ ແລະ ພິຈາລະນາຮັບຮອງເອົາບັນດາຫົວຂໍ້ສຳຄັນ ຄື ສະຫຼຸບວຽກງານພົ້ນເດັ່ນປະຈຳເດືອນມິຖຸນາ ແລະ ທິດທາງແຜນການປະຈຳເດືອນກໍລະກົດ 2025 ຂອງລັດຖະບານ, ສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານສະເພາະກິດ 19/ກມສພ 6 ເດືອນຕົ້ນປີ ແລະ ທິດທາງແຜນວຽກຈຸດສຸມ 6 ເດືອນທ້າຍປີ 2025, ສະພາບພົ້ນເດັ່ນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ວຽກງານການຕ່າງປະເທດ, ແຜນການຮັບມືກັບໄພພິບັດ, ໂດຍສະເພາະການກຽມຮັບມືກັບນ້ຳຖ້ວມ, ການກະກຽມແນວພັນ, ແຜນການຜະລິດລະດູຝົນ, ການສ້ອມແປງບູລະນະເສັ້ນທາງຊົນລະປະທານ, ການບໍລິຫານຈັດການນ້ຳຢູ່ບັນດາເຂື່ອນ. ຕໍ່ການສະຫຼຸບວຽກງານພົ້ນເດັ່ນປະຈຳເດືອນມິຖຸນາ 2025, ກອງປະຊຸມໄດ້ຕີລາຄາເຖິງແມ່ນວ່າສະພາບການສາກົນ ແລະ ພາກພື້ນຍັງສືບຕໍ່ຜັນແປໄປຢ່າງສັບສົນ ແລະ ຄາດເດົາໄດ້ຍາກ, ບວກກັບສະພາບທາງພາຍໃນປະເທດມີຝົນຕົກໜັກ ເຮັດໃຫ້ນ້ຳຖ້ວມ, ນ້ຳໄຫຼຊຸ ພາໃຫ້ມີຜົນເສຍຫາຍທັງຊີວິດ ແລະ ຊັບສິນຢູ່ບາງທ້ອງຖິ່ນ. ແຕ່ລັດຖະບານກໍໄດ້ສຸມໃສ່ຈັດຕັ້ງປະຕິບັດບັນດາຈຸດສຸມ ແລະ ມາດຕະການທີ່ກຳນົດໄວ້, ມີຜົນສຳເລັດຫຼາຍດ້ານ, ເປັນຕົ້ນ ທົ່ວປະເທດສືບຕໍ່ຮັກສາສະຖຽນລະພາບທາງດ້ານການເມືອງໄດ້ຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ 36.5 ພັນຕື້ກີບ, ເທົ່າກັບ 54 ເປີເຊັນຂອງແຜນການປີ. ແຜນລາຍຈ່າຍປະຕິບັດໄດ້ 24.5 ພັນຕື້, ເທົ່າກັບ 34 ເປີເຊັນຂອງແຜນການປີ. ຄັງສຳຮອງເງິນຕາຕ່າງປະເທດກຸ້ມການນຳເຂົ້າບໍ່ຫຼຸດ 5 ເດືອນ, ສາມາດຊຳລະໜີ້ສິນທັງພາຍໃນ ແລະ ຕ່າງປະເທດຕາມແຜນ, ໄດ້ສືບຕໍ່ສຸມໃສ່ບູລະນະສ້ອມແປງເສັ້ນທາງຫຼວງແຫ່ງຊາດ, ບັນດາເສັ້ນທາງທີ່ໄດ້ຮັບຜົນກະທົບຈາກໄພພິບັດ ແລະ ເສັ້ນທາງເຂົ້າຫາແຫຼ່ງທ່ອງທ່ຽວ ໃຫ້ສາມາດທ່ອງທ່ຽວໄປມາໄດ້ສະດວກຂຶ້ນ. ສຳລັບທິດທາງແຜນວຽກຈຸດສຸມປະຈຳເດືອນກໍລະກົດ 2025 ກອງປະຊຸມໄດ້ຊີ້ນຳຂະແໜງການທ້ອງຖິ່ນ ແລະ ພາກສ່ວນທີ່ກ່ຽວຂ້ອງ ເອົາໃຈໃສ່ບັນດາວຽກງານສຳຄັນຄື ສືບຕໍ່ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ສຸມໃສ່ລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ, ຕິດພັນກັບວຽກງານສາມສ້າງໃຫ້ເຂັ້ມແຂງ, ແກ້ໄຂປາກົດການຫຍໍ້ທໍ້ທາງສັງຄົມໃຫ້ຫຼຸດໜ້ອຍຖອຍລົງ ແລະ ແກ້ໄຂບັນຫາອາວຸດທີ່ນຳໃຊ້ບໍ່ຖືກຕ້ອງ, ເອົາໃຈໃສ່ຕິດຕາມສະພາບການເຂົ້າອອກເມືອງຜ່ານບັນດາດ່ານ, ສະກັດກັ້ນ ແລະ ແກ້ໄຂບັນຫາຕ່າງໆຢູ່ບໍລິເວນຊາຍແດນໃຫ້ມີຄວາມສະຫງົບຂຶ້ນ, ສຸມໃສ່ກະກຽມຄວາມພ້ອມຮອບດ້ານໃຫ້ແກ່ການຈັດກອງປະຊຸມລັດຖະບານເປີດກວ້າງຄັ້ງທີ 1 ປະຈຳປີ 2025 ທີ່ຈະຈັດຂຶ້ນໃນເດືອນກໍລະກົດນີ້. ພ້ອມນີ້ກໍໃຫ້ກະກຽມດ້ານເນື້ອໃນເພື່ອຜັນຂະຫຍາຍຜົນກອງປະຊຸມສະພາແຫ່ງຊາດ, ກໍຄືການກຳນົດແຜນວຽກຈຸດສຸມ 6 ເດືອນທ້າຍປີ 2025 ຂອງລັດຖະບານ ແລະ ຜັນຂະຫຍາຍນະໂຍບາຍສຳຄັນຕ່າງໆ ທີ່ສະພາແຫ່ງຊາດໄດ້ຮັບຮອງ, ສຸມໃສ່ກະກຽມສະຫຼຸບຕີລາຄາສອງວາລະແຫ່ງຊາດໃນທ້າຍປີ 2025, ສືບຕໍ່ປັບປຸງກົງຈັກການຈັດຕັ້ງຕາມມະຕິຂອງຄະນະບໍລິຫານງານສູນກາງພັກເລກທີ 03/ຄບສພ ແລະ ມະຕິຂອງສະພາແຫ່ງຊາດເລກທີ 05/ສພຊ ໃນໜ້າວຽກທີ່ຍັງບໍ່ທັນສຳເລັດ. ໃນນີ້ສຸມໃສ່ຮ່າງດຳລັດວ່າດ້ວຍພາລະບົດບາດ, ສິດ ແລະ ໜ້າທີ່ ທັງການກຳນົດຕຳແໜ່ງງານ ແລະ ສືບຕໍ່ຊັບຊ້ອນຈັດວາງພະນັກງານຂອງບັນດາກະຊວງ, ອົງການທີ່ໄດ້ປັບປຸງກົງຈັກຄືນໃໝ່ນັ້ນໃຫ້ສຳເລັດພາຍໃນເດືອນກໍລະກົດ. ປັບປຸງກົງຈັກການຈັດຕັ້ງຂັ້ນທ້ອງຖິ່ນ, ບັນດາກະຊວງສົມທົບກັບທ້ອງຖິ່ນປັບປຸງຂະແໜງສາຍຕັ້ງຂອງຕົນ, ຂັ້ນແຂວງ ແລະ ຂັ້ນເມືອງໃຫ້ສຳເລັດຕາມແຜນກຳນົດ. ສືບຕໍ່ສຸມໃສ່ຈັດຕັ້ງປະຕິບັດບັນດາມາດຕະການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນຂອງຄະນະສະເພາະກິດ 19/ກມສພ, ສືບຕໍ່ປັບປຸງບົດສະຫຼຸບຕີລາຄາການຈັດຕັ້ງປະຕິບັດແຜນວຽກຈຸດສຸມ 6 ເດືອນຕົ້ນປີ ແລະ ກຳນົດແຜນວຽກຈຸດສຸມ 6 ເດືອນທ້າຍປີ 2025, ຕິດຕາມປະເມີນຄວາມສ່ຽງ ແລະ ຄົ້ນຄວ້າມາດຕະການຮັບມືຕໍ່ກັບສະພາບຂາດແຄນນ້ຳມັນເຊື້ອໄຟທີ່ອາດເກີດຂຶ້ນໃນຕໍ່ໜ້າ. ກະກຽມການສະໜອງເງິນຕາໃຫ້ແກ່ການນຳເຂົ້ານ້ຳມັນ, ຮີບຮ້ອນຄົ້ນຄວ້າມາດຕະການແກ້ໄຂສຳລັບຜູ້ທີ່ໄດ້ຮັບຜົນກະທົບຈາກການປັບປຸງໂຄງສ້າງລາຄາໄຟຟ້າ, ໂດຍເຮັດເປັນບັນຊີລະອຽດໄຈ້ແຍກຈັດລຳດັບຂັ້ນຜູ້ທີ່ໄດ້ຮັບຜົນກະທົບແຕ່ໜ້ອຍຫາຫຼາຍ, ພ້ອມນີ້ໃຫ້ພາກສ່ວນກ່ຽວຂ້ອງເອົາໃຈໃສ່ກ່ຽວກັບການໂຄສະນາເຜີຍແຜ່ໃຫ້ສັງຄົມຮັບຮູ້ເຂົ້າໃຈກ່ຽວກັບຄວາມພະຍາຍາມຂອງລັດຖະບານໃນການແກ້ໄຂບັນຫາດັ່ງກ່າວ, ສຸມໃສ່ໃຫ້ການຊ່ວຍເຫຼືອສຸກເສີນເບື້ອງຕົ້ນໃຫ້ແກ່ປະຊາຊົນຢູ່ທ້ອງຖິ່ນທີ່ໄດ້ຮັບຜົນກະທົບຈາກໄພພິບັດໃນລະດູຝົນ, ລວມເຖິງການກະກຽມແຜນຟື້ນຟູຮີບດ່ວນຫຼັງໄພພິບັດ, ໂດຍໃຫ້ກະຊວງກ່ຽວຂ້ອງສົມທົບກັບແຂວງທີ່ໄດ້ຮັບຜົນກະທົບ ເກັບກຳຂໍ້ມູນຜົນເສຍຫາຍທີ່ຈະຕ້ອງເລັ່ງໃຫ້ການຊ່ວຍເຫຼືອ ແລະ ຟື້ນຟູ, ສຸມໃສ່ປັບປຸງສ້ອມແປງເສັ້ນທາງທີ່ເປ່ເພໃຫ້ນຳໃຊ້ໄດ້ຢ່າງເປັນປົກກະຕິໃນໄລຍະລະດູຝົນ, ໂດຍຕິດຕາມຊຸກຍູ້ການຈັດຕັ້ງປະຕິບັດຂອງທ້ອງຖິ່ນ ພາຍຫຼັງທີ່ໄດ້ມອບວຽກດັ່ງກ່າວໃຫ້ທ້ອງຖິ່ນຮັບຜິດຊອບ, ທັງຄົ້ນຄວ້າປັບປຸງກົນໄກຕ່າງໆທີ່ເຫັນວ່າຫຍຸ້ງຍາກໃຫ້ວ່ອງໄວຂຶ້ນກວ່າເກົ່າ, ຕິດຕາມ, ເຝົ້າລະວັງ ແລະ ປັບປຸງການບໍລິຫານຈັດການບັນດາອ່າງເກັບນ້ຳຢູ່ແຕ່ລະເຂື່ອນໃຫ້ດີ, ລວມທັງການແຈ້ງເຕືອນໃຫ້ທ້ອງຖິ່ນບ່ອນໂຄງການຕັ້ງຢູ່ ໃຫ້ກະກຽມປ້ອງກັນ ແລະ ຮັບມືແກ້ໄຂສະພາບນ້ຳຖ້ວມທີ່ອາດເກີດຂຶ້ນ, ຊຸກຍູ້ສົ່ງເສີມການຜະລິດກະສິກຳເປັນສິນຄ້າ, ໂດຍສະເພາະແມ່ນການຜະລິດລະດູຝົນໃຫ້ໄດ້ຕາມແຜນ, ສືບຕໍ່ສຸມໃສ່ເອົາຄູອາສາເຂົ້າເປັນກຳລັງທະຫານໃໝ່ ໄປເປັນຄູສອນຊ່ວຍຢູ່ເຂດຫ່າງໄກສອກຫຼີກທີ່ຂາດແຄນຄູ ເພື່ອໃຫ້ທັນປະຕິບັດໃນໄຕມາດ 3. ເອົາໃຈໃສ່ເກັບກຳ ແລະ ຄຸ້ມຄອງແຮງງານທີ່ປະເທດໃກ້ຄຽງສົ່ງກັບມາ, ໂດຍຖືເອົາໂອກາດນີ້ອົບຮົມສີມືແຮງງານ ແລະ ຈັດສັນອາຊີບໃຫ້ເຂົາເຈົ້າ, ສືບຕໍ່ຜັນຂະຫຍາຍຜົນການໄປຢ້ຽມຢາມຕ່າງປະເທດຂອງການນຳຂັ້ນສູງຂອງພັກລັດ, ເປັນຕົ້ນກອງປະຊຸມສຸດຍອດອາຊຽນຄັ້ງທີ 46, ກອງປະຊຸມສຸດຍອດປິ່ນອ້ອມ ແລະ ອື່ນໆ. ກະກຽມໃຫ້ແກ່ການນຳຂັ້ນສູງຂອງພັກລັດໄປເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ຕ່າງປະເທດໃນຕໍ່ໜ້າ. ໄດ້ສຸມໃສ່ການປັບປຸງສະພາບແວດລ້ອມການທ່ອງທ່ຽວ, ເປັນຕົ້ນສະຖານທີ່ທ່ອງທ່ຽວ ແລະ ສິ່ງອຳນວຍຄວາມສະດວກຕ່າງໆ. ໄດ້ສືບຕໍ່ປະຕິບັດເງິນອຸດໜູນໃຫ້ຄູອາສາສະໝັກ, ດຳເນີນການເສັງຈົບຊັ້ນ, ໄດ້ກະກຽມການສ້າງເງື່ອນໄຂຕ່າງໆ ໃຫ້ແກ່ມະຫະກຳກິລາແຫ່ງຊາດທີ່ຈະຈັດຂຶ້ນໃນທ້າຍປີນີ້ຢູ່ນະຄອນຫຼວງວຽງຈັນ. ໄດ້ສຸມໃສ່ປັບປຸງກົງຈັກການຈັດຕັ້ງຂອງລັດຖະບານຕາມມະຕິ 03 ແລະ ມະຕິ 05 ຊຶ່ງໄດ້ປະກາດສຳເລັດແລ້ວ. ໄດ້ເອົາໃຈໃສ່ເຄື່ອນໄຫວວຽກງານການຕ່າງປະເທດຢ່າງມີໄຫວພິບ, ຊຶ່ງໄດ້ເຄື່ອນໄຫວຢ້ຽມຢາມບັນດາປະເທດເພື່ອນມິດ ແລະ ເຂົ້າຮ່ວມບັນດາກອງປະຊຸມສາກົນຂອງການນຳພັກລັດ, ເປັນຕົ້ນແມ່ນຮອງນາຍົກລັດຖະມົນຕີໄດ້ເດີນທາງເຂົ້າຮ່ວມວຽກງານການເຊື້ອເຊີນຢູ່ ສປ ຈີນ ແລະ ສ ຣັດເຊຍ. ກອງປະຊຸມໄດ້ຊີ້ນຳພາກສ່ວນທີ່ກ່ຽວຂ້ອງໄປປັບປຸງຄຳເຫັນຂອງສະມາຊິກລັດຖະບານ, ໂດຍສະເພາະການກຳນົດທິດທາງແຜນການໃນຕໍ່ໜ້າໃຫ້ລະອຽດ, ຈະແຈ້ງ, ຄົບຖ້ວນ, ແທດເໝາະກັບຕົວຈິງ, ລົງເລິກກະກຽມຄວາມພ້ອມຮັບມືຕໍ່ກັບສະພາບຄວາມສ່ຽງ ແລະ ທ່າອ່ຽງຕ່າງໆທີ່ອາດຈະເກີດຂຶ້ນ, ຮັບປະກັນການຈັດຕັ້ງປະຕິບັດມີຄວາມວ່ອງໄວ, ທັນການ, ມີປະສິດທິພາບ ແລະ ປະສິດທິຜົນ, ທັງສາມາດແກ້ໄຂໄດ້ບັນດາຂໍ້ຄົງຄ້າງ ແລະ ຫາງສຽງບໍ່ດີຕ່າງໆໃນຂົງເຂດວຽກງານດັ່ງກ່າວ. ສູນກາງຊາວໜຸ່ມປະຊາຊົນປະຕິວັດລາວໄດ້ຈັດພິທີໄຂງານມະໂຫລານຊາວໜຸ່ມປະຈຳປີ 2025 ພາຍໃຕ້ຫົວຂໍ້ ຊາວໜຸ່ມເຍົາວະຊົນຍຸກໃໝ່ ເສີມຂະຫຍາຍບົດບາດປະຈັນບານເຂົ້າໃນການປະດິດສ້າງຫັນເປັນດິຈິຕອນ. ພິທີດັ່ງກ່າວແມ່ນໄດ້ຈັດຂຶ້ນໃນວັນທີ 25 ມິຖຸນາ 2025 ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ມອນໄຊ ລາວມົວຊົງ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເປັນກຽດເຂົ້າຮ່ວມມີທ່ານ ສິລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີລັດຖະມົນຕີ, ຮອງລັດຖະມົນຕີ ພ້ອມດ້ວຍຂະແໜງການທີ່ກ່ຽວຂ້ອງ ແລະ ພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ. ງານມະໂຫລານຊາວໜຸ່ມປະຈຳປີ 2025 ນີ້ແມ່ນໄດ້ມີການວາງສະແດງສິນຄ້າຜະລິດຕະພັນຊາວໜຸ່ມ, ຕົວແບບຊາວໜຸ່ມ, ງານວາງສະແດງຮູບພາບມູນເຊື້ອ 70 ປີ ຂອງຄະນະຊາວໜຸ່ມນະຄອນຫຼວງ, ນັກທຸລະກິດໜຸ່ມແຫ່ງຊາດ, ກະຊວງ, ອົງການທຽບເທົ່າ, ແຂວງ ແລະ ບັນດາກົມອ້ອມຂ້າງສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີເວທີການສະແດງ, ເວທີສົນທະນາແລກປ່ຽນຄວາມຮູ້, ການແຂ່ງຂັນບົດຄວາມຊາວໜຸ່ມເຍົາວະຊົນ, ການບໍລິຈາກເລືອດ ແລະ ງານວາງສະແດງສິນຄ້າອື່ນໆ. ນອກຈາກນີ້ຍັງມີການແຂ່ງຂັນເກມກິລາ, ສິລະປະ, ບ່ອນຫຼິ້ນ ແລະ ການວາດພາບຂອງຫຼານນ້ອຍ ແລະ ບັນດາຫົວໜ່ວຍທຸລະກິດໄດ້ເຂົ້າຮ່ວມວາງສະແດງ ແລະ ຈຳໜ່າຍສິນຄ້າ ແລະ ພາກສ່ວນທຸລະກິດ ເປັນຕົ້ນກໍແມ່ນຜະລິດຕະພັນກາເຟ, ຊາ, ພືດຜັກ, ເຄື່ອງຫັດຖະກຳຈັກສານ, ໄມ້ປ່ອງ, ຫວາຍ, ຜ້າຝ້າຍ, ຜ້າໄໝ, ການໂຄສະນາແຫຼ່ງທ່ອງທ່ຽວ, ພາຫະນະ ແລະ ສິນຄ້າປະເພດຕ່າງໆ. ເພື່ອເປັນການສ້າງຂະບວນການສະເຫຼີມສະຫຼອງ 3 ວັນປະຫວັດສາດຂອງຊາດຂອງພັກ, ວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ, ສືບຕໍ່ຜັນຂະຫຍາຍເນື້ອໃນຈິດໃຈກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ຜັນຂະຫຍາຍແຜນພັດທະນາເສດຖະກິດສັງຄົມຄັ້ງທີ 9 ແລະ ສ້າງຜົນງານຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນຊາວໜຸ່ມຄັ້ງທີ 9 ສູນກາງຊາວໜຸ່ມປະຊາຊົນປະຕິວັດລາວ. ລາວ-ຍີ່ປຸ່ນ ລົງນາມເອກະສານແລກປ່ຽນໂຄງການສະໜອງທຶນການສຶກສາໃນການພັດທະນາຊັບພະຍາກອນມະນຸດໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ມູນຄ່າ 420 ລ້ານເຢນ. ໃນວັນທີ 25 ມິຖຸນາ 2025 ທີ່ກະຊວງການຕ່າງປະເທດ ໄດ້ມີພິທີລົງນາມເອກະສານແລກປ່ຽນໂຄງການສະໜອງທຶນການສຶກສາໃນການພັດທະນາຊັບພະຍາກອນມະນຸດ ຈາກລັດຖະບານຍີ່ປຸ່ນໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ມູນຄ່າ 400 ລ້ານເຢນ, ຮ່ວມລົງນາມໂດຍທ່ານນາງ ຟອງສະໝຸດ ອັນລາວັນ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ທ່ານ ໂຄອິຊູມິ ຊືໂຕໂມະ ເອກອັກຄະລັດຖະທູດຍີ່ປຸ່ນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ຕະຫຼອດໄລຍະ 25 ປີຜ່ານມາ, ການຊ່ວຍເຫຼືອຂອງລັດຖະບານຍີ່ປຸ່ນໃນການສະໜອງທຶນການສຶກສາເພື່ອການພັດທະນາຊັບພະຍາກອນມະນຸດ ໄດ້ຍົກລະດັບຂີດຄວາມສາມາດຂອງພະນັກງານລັດຖະກອນໜຸ່ມຂອງລາວຫຼາຍກວ່າ 500 ຄົນ ໃນການສຶກສາລະດັບປະລິນຍາໂທ ແລະ ປະລິນຍາເອກ ໃນຫຼາກຫຼາຍສາຂາວິຊາ ເປັນຕົ້ນແມ່ນ ການບໍລິຫານລັດ, ເສດຖະກິດ, ການພົວພັນສາກົນ, ກະສິກຳ ແລະ ສິ່ງແວດລ້ອມ ແລະ ອື່ນໆ ຢູ່ບັນດາມະຫາວິທະຍາໄລທີ່ມີຊື່ສຽງຂອງຍີ່ປຸ່ນ, ເຊິ່ງພະນັກງານລັດຖະກອນທີ່ໄດ້ຮັບທຶນການສຶກສາດັ່ງກ່າວ ໄດ້ນຳເອົາຄວາມຮູ້, ບົດຮຽນ ແລະ ປະສົບການທີ່ຫຼາກຫຼາຍຈາກຍີ່ປຸ່ນ ຜັນຂະຫຍາຍ ແລະ ໝູນໃຊ້ເຂົ້າໃນການປະຕິບັດໜ້າທີ່ຂອງຕົນຢ່າງຕັ້ງໜ້າ, ກໍຄືການສືບຕໍ່ສ້າງສາ ແລະ ພັດທະນາສາທາລະນະລັດປະຊາທິປະໄຕປະຊາຊົນລາວເປັນແຕ່ລະໄລຍະ. ນອກຈາກນີ້, ຕະຫຼອດໄລຍະຫຼາຍປີຜ່ານມາ, ລັດຖະບານ ແລະ ປະຊາຊົນຍີ່ປຸ່ນ ກໍໄດ້ສະໜັບສະໜູນ ແລະ ຮ່ວມມືຊ່ວຍເຫຼືອ ສປປ ລາວ ໃນການພັດທະນາເສດຖະກິດສັງຄົມ, ເປັນຕົ້ນແມ່ນການພັດທະນາໂຄງລ່າງພື້ນຖານ, ການພັດທະນາຊັບພະຍາກອນມະນຸດ, ສາທາລະນະສຸກ, ກະສິກຳປ່າໄມ້ ແລະ ອື່ນໆ. ພິເສດການຊ່ວຍເຫຼືອຢ່າງທັນການຢູ່ຂົງເຂດທີ່ໄດ້ຮັບຜົນກະທົບຈາກໄພພິບັດທຳມະຊາດ ແລະ ການເກັບກູ້ລະເບີດທີ່ບໍ່ທັນແຕກ ແລະ ຕົກຄ້າງຢູ່ລາວ. ທ່ານຮອງລັດຖະມົນຕີ ຟອງສະໝຸດ ອັນລາວັນ ກໍໄດ້ຕາງໜ້າລັດຖະບານແຫ່ງ ສປປ ລາວ ສະແດງຄວາມຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນຍີ່ປຸ່ນ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອ ສປປ ລາວ ຕະຫຼອດໄລຍະຜ່ານມາ, ອັນໄດ້ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ ໄດ້ຮັບການຍົກລະດັບຂຶ້ນເປັນກ້າວໆ ແລະ ຈະນຳໃຊ້ການຊ່ວຍເຫຼືອທຶນການສຶກສາຄັ້ງນີ້ ໃຫ້ເກີດຜົນປະໂຫຍດສູງສຸດ, ພ້ອມທັງສະແດງຄວາມຫວັງວ່າ ສປປ ລາວ ຈະສືບຕໍ່ໃນການສະໜັບສະໜູນ ແລະ ການຮ່ວມມືຢ່າງຕໍ່ເນື່ອງໃນຊຸມປີຕໍ່ໜ້າ ແລະ ສະແດງຄວາມພ້ອມໃນການເຮັດວຽກຮ່ວມກັບຝ່າຍຍີ່ປຸ່ນ ເພື່ອສືບຕໍ່ຈັດບັນດາກິດຈະກຳຮ່ວມກັນ ສະຫຼອງສາຍພົວພັນການທູດລາວ-ຍີ່ປຸ່ນຄົບຮອບ 70 ປີ ໃນປີ 2025 ນີ້ ໃຫ້ມີບັນຍາກາດ ແລະ ມີເນື້ອໃນ, ລວມທັງການສືບຕໍ່ຜັນຂະຫຍາຍການເປັນຄູ່ຮ່ວມຍຸດທະສາດຮອບດ້ານ ລາວ-ຍີ່ປຸ່ນ ທີ່ໄດ້ຮັບການຍົກລະດັບໃນທ້າຍເດືອນມັງກອນ 2025 ທີ່ຜ່ານມາ ໃຫ້ມີຮູບປະທຳ ແລະ ເລິກເຊິ່ງໃນຊຸມປີຕໍ່ໜ້າ. ໄປເບິ່ງຕໍ່ທີ່ງານມະຫະກຳການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງ 2025 ໄດ້ເປີດຂຶ້ນຢ່າງເປັນທາງການ ພາຍໃຕ້ຫົວຂໍ້ ເດີນທາງຮ່ວມກັນ ເຂັ້ມແຂງຂຶ້ນພ້ອມກັນ ແລະ ແນະນຳແຜນຍຸດທະສາດດ້ານການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງ ປີ 2026 ຫາ 2030. ໃນງານມະຫະກຳການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງ 2025 ຄັ້ງນີ້ ໄດ້ກຳນົດລາຍການ ແລະ ກິດຈະກຳທີ່ສຳຄັນຕ່າງໆ ເພື່ອໃຫ້ຄະນະຜູ້ແທນໄດ້ຮູ້ຈັກ, ແລກປ່ຽນຄວາມຄິດເຫັນ ແລະ ແບ່ງປັນປະສົບການຕົວຈິງໃນການພັດທະນາ ແລະ ສົ່ງເສີມອຸດສາຫະກຳການທ່ອງທ່ຽວ, ລວມທັງກອງປະຊຸມປຶກສາຫາລືຂອບການຮ່ວມມືບັນດາປະເທດອະນຸພາກພື້ນແມ່ນ້ຳຂອງ ຄັ້ງທີ 55 ແນະນຳແຜນຍຸດທະສາດການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງຮອດປີ 2030, ກອງປະຊຸມປຶກສາຫາລືສະມາຄົມທຸລະກິດການທ່ອງທ່ຽວຂອງອະນຸພາກພື້ນແມ່ນ້ຳຂອງ ແລະ ກອງປະຊຸມປິ່ນອ້ອມ, ໂດຍລົງເລິກໃນແຕ່ລະຫົວຂໍ້ເຊັ່ນ ອາຫານເພື່ອການທ່ອງທ່ຽວ, ການທ່ອງທ່ຽວກະສິກຳ, ການທ່ອງທ່ຽວແບບອະນຸລັກ, ການທ່ອງທ່ຽວມໍລະດົກ ແລະ ວັດທະນະທຳ. ພ້ອມນັ້ນ, ຄະນະຜູ້ແທນກອງປະຊຸມ, ນັກຂ່າວ, ສື່ມວນຊົນ ທັງພາຍໃນ ແລະ ຕ່າງປະເທດ ໄດ້ໄປທັດສະນະສຶກສາຢູ່ສະຖານທີ່ທ່ອງທ່ຽວທີ່ໂດດເດັ່ນຂອງແຂວງຫຼວງພະບາງ ເຊັ່ນ ສູນຫັດຖະກຳ, ສູນສົ່ງເສີມຫັດຖະກຳອອກພົບຕົກ, ເຮືອນຈັນມໍລະດົກຫຼວງພະບາງ, ແຫຼ່ງທ່ອງທ່ຽວນ້ຳຕົກຕາດກວາງຊີ, ຣີສອດນ້ຳຄານ, ລິບວິງແລນ ແລະ ອື່ນໆຕື່ມອີກ. ໃນໂອກາດເປີດງານຄັ້ງນີ້, ທ່ານນາງ ດາລະນີ ພົມມະວົງສາ ກ່າວວ່າ, ບັນດາປະເທດອະນຸພາກພື້ນແມ່ນ້ຳຂອງ ເປັນຂົງເຂດໜຶ່ງທີ່ມີທ່າແຮງອັນໃຫຍ່ຫຼວງ ແລະ ມີຄວາມອຸດົມສົມບູນທາງດ້ານຊັບພະຍາກອນການທ່ອງທ່ຽວ, ມີສິ່ງມະຫັດສະຈັນ, ມໍລະດົກໂລກ ແລະ ສິ່ງດຶງດູດທາງດ້ານວັດທະນະທຳ, ທຳມະຊາດ ແລະ ປະຫວັດສາດທີ່ຫຼາກຫຼາຍ, ເຊິ່ງສາມາດພັດທະນາໃຫ້ເປັນຜະລິດຕະພັນການທ່ອງທ່ຽວທີ່ຫຼາກຫຼາຍ. ພ້ອມນັ້ນ, ຍັງໄດ້ມີສະຖຽນລະພາບທາງດ້ານການເມືອງທີ່ໝັ້ນຄົງ ແລະ ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ. ດ້ານໂຄງລ່າງພື້ນຖານການທ່ອງທ່ຽວໄດ້ກາຍເປັນຂະແໜງບຸລິມະສິດຂອງຫຼາຍປະເທດ, ຍ້ອນແນວນັ້ນຈຶ່ງເຮັດໃຫ້ຂົງເຂດປະເທດອະນຸພາກພື້ນແມ່ນ້ຳຂອງ ກາຍເປັນຈຸດໝາຍປາຍທາງການທ່ອງທ່ຽວຂອງນັກທ່ອງທ່ຽວທົ່ວໂລກ. ສຳລັບລັດຖະບານລາວໄດ້ຖືເອົາວຽກງານການທ່ອງທ່ຽວເປັນເສດຖະກິດປາຍແຫຼມ, ດຶງດູດການລົງທຶນ, ການພັດທະນາພື້ນຖານໂຄງລ່າງຮັບໃຊ້ການທ່ອງທ່ຽວ, ປັບປຸງການບໍລິການ, ການໂຄສະນາສົ່ງເສີມການທ່ອງທ່ຽວທຸກຮູບແບບ ເພື່ອດຶງດູດນັກທ່ອງທ່ຽວເຂົ້າມາສ້າງລາຍຮັບໃຫ້ປະເທດ ແລະ ເອົາໃຈໃສ່ໃນການລະດົມທຶນຈາກພາກທຸລະກິດທັງພາຍໃນ ແລະ ຕ່າງປະເທດ, ສະຖາບັນການເງິນສາກົນ ເພື່ອພັດທະນາວຽກງານຂອງການທ່ອງທ່ຽວໃຫ້ມີການຂະຫຍາຍຕົວຕາມທິດສີຂຽວຍືນຍົງ. ສຳລັບປີ 2024 ມີນັກທ່ອງທ່ຽວພາຍໃນປະເທດອະນຸພາກພື້ນແມ່ນ້ຳຂອງ ບັນລຸເຖິງ 9.5 ລ້ານເທື່ອຄົນ, ສ້າງລາຍຮັບປະມານ 158 ຕື້ໂດລາສະຫະລັດ ແລະ ມີການຈ້າງງານບັນລຸ 20 ລ້ານຄົນ. ຄາດວ່າຈະສືບຕໍ່ໃນການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ສ້າງລາຍຮັບບັນລຸເຖິງ 200 ຕື້ໂດລາສະຫະລັດໃນປີ 2030. ສະເພາະຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນປີ 2024 ມີນັກທ່ອງທ່ຽວສາກົນບັນລຸເຖິງ 4 ລ້ານກວ່າເທື່ອຄົນ, ສາມາດສ້າງລາຍຮັບໄດ້ 1,420 ລ້ານກວ່າໂດລາສະຫະລັດ ແລະ ນັກທ່ອງທ່ຽວພາຍໃນບັນລຸເຖິງ 3.9 ລ້ານເທື່ອຄົນ, ສາມາດສ້າງລາຍຮັບ 633 ລ້ານກວ່າໂດລາສະຫະລັດ. ການທ່ອງທ່ຽວເປັນຂະແໜງເສດຖະກິດທີ່ມີການຂະຫຍາຍຕົວໄວຢູ່ໃນພາກພື້ນ ແລະ ກະສາກົນ ລວມທັງ ສປປ ລາວ ພວກເຮົາ. ລັດຖະບານຜ່ານມາກະໄດ້ໃຫ້ຄວາມສຳຄັນແກ່ວຽກງານການທ່ອງທ່ຽວ ແລະ ກະຖືເອົາວຽກງານການທ່ອງທ່ຽວນີ້ເປັນຂະແໜງເສດຖະກິດປາຍແຫຼມຂອງປະເທດພວກເຮົາ ແລະ ກະໃນການນັ້ນເປັນເຈົ້າພາບກອງປະຊຸມ GMS ນີ້ກະຖືວ່າເປັນກຽດອັນສູງສົ່ງຂອງ ສປປ ລາວ ເຮົາທີ່ໄດ້ຮັບກຽດເປັນເຈົ້າພາບ ເພາະວ່າມັນຈະເປັນການເປີດໂອກາດໃຫ້ບັນດານັກຊ່ຽວຊານທັງຫຼາຍເນາະ ທີ່ຢູ່ໃນຂົງເຂດການທ່ອງທ່ຽວຢູ່ໃນພາກພື້ນນີ້ ໄດ້ມີໂອກາດໄດ້ມາໂອ້ລົມແລກປ່ຽນປຶກສາຫາລືເຊິ່ງກັນແລະກັນໃນຫົວຂໍ້ຕ່າງໆເນາະ. ອັນນີ້ກໍຖືວ່າເປັນໂອກາດອັນດີຂອງ ສປປ ລາວ ທີ່ຈະໄດ້ຮຽນຮູ້ແລກປ່ຽນເຊິ່ງກັນແລະກັນກັບບັນດາປະເທດເພື່ອນມິດຢູ່ໃນຂົງເຂດແມ່ນ້ຳຂອງພວກເຮົາ. ຄວາມຄາດຫວັງຂອງພວກເຮົາກໍຄື ພວກເຮົາຢາກໃຫ້ການຮ່ວມມືນີ້ໄດ້ຮັບການຈັດຕັ້ງປະຕິບັດ ໂດຍສະເພາະແຜນຍຸດທະສາດການທ່ອງທ່ຽວໃນປະເທດອະນຸພາກພື້ນແມ່ນ້ຳຂອງປີ 2030 ນີ້ ພວກເຮົາຢາກໃຫ້ມີກິດຈະກຳຕ່າງໆທີ່ພວກເຮົາວາງແຜນຮ່ວມກັນນີ້ໄດ້ຮັບການຈັດຕັ້ງປະຕິບັດ. ອັນນັ້ນເປັນຄວາມຄາດຫວັງຂອງພວກເຮົາ. ຄັນຖ້າຫາກວ່າພວກເຮົາໄດ້ຈັດຕັ້ງປະຕິບັດ ມັນກໍຈະເຮັດໃຫ້ການທ່ອງທ່ຽວຂອງບັນດາປະເທດພວກເຮົານີ້ມີຄວາມເຂັ້ມແຂງຂຶ້ນພ້ອມໆກັນ. ງານມະຫະກຳການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງ 2025 ຫຼື Mekong Tourism Forum 2025 ໄດ້ເປີດຂຶ້ນຢ່າງເປັນທາງການໃນວັນທີ 26 ມິຖຸນາ 2025 ທີ່ແຂວງຫຼວງພະບາງ ໂດຍການເຂົ້າຮ່ວມຂອງທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ມີທ່ານ ບຸນເຫຼືອມ ມະນີວົງ ຮອງເຈົ້າແຂວງຫຼວງພະບາງ, ມີຫົວໜ້າຫ້ອງການພາກພື້ນທະນາຄານພັດທະນາອາຊີ ພ້ອມທັງຫົວໜ້າຫ້ອງການປະສານງານດ້ານການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງ ແລະ ຕາງໜ້າສູນອາຊຽນຈີນ, ສູນອາຊຽນຍີ່ປຸ່ນ ພ້ອມຜູ້ແທນຈາກຫົກປະເທດອະນຸພາກພື້ນແມ່ນ້ຳຂອງເຂົ້າຮ່ວມ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ຂ່າວເຊົ້າລຸ້ນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກທັງສອງພ້ອມດ້ວຍທີມງານຕ້ອງຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.